ະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ແວະມາຫາຄອບຄົວແມ່ຮ້າງລູກສາມ ຫຼືວ່າເອື້ອຍບຸນມີນັ້ນເອງເນາະພີ່ນ້ອງ. ໄດ້ແວະມາໃນຄັ້ງນີ້ກໍຄືຊິມາອັບເດດເຮືອນຊານທາງເອື້ອຍບຸນມີເນາະພີ່ນ້ອງ. ເຊິ່ງເຮືອນຊານຂອງເພິ່ນກໍຖືວ່າຕັ້ງຂຶ້ນເທີເລີລຽບຮ້ອຍເນາະພີ່ນ້ອງ. ຂະໜາດເຮືອນຂອງເພິ່ນກໍ 4 ຄູນ 4 ເນາະພີ່ນ້ອງ, ກໍຖືວ່າໃຫຍ່ກວ່າເຮືອນເກົ່າເພິ່ນໜ້ອຍໜຶ່ງເນາະພີ່ນ້ອງ. ເຊິ່ງທາງເອື້ອຍບຸນມີກໍຖືວ່າມີຂ່າວດີເຂົ້າມາອີກແລ້ວເນາະພີ່ນ້ອງເນາະ. ກໍມີຜູ້ໃຫຍ່ໃຈດີ ຮູ້ສຶກວ່າຜູ້ໃຫຍ່ໃຈດີທາງຝັ່ງໄທນີ້ແຫຼະ ແລະ ເພິ່ນຢູ່ຮົງກົງ ເຊິ່ງມື້ວັນກ່ອນກໍທາງຫຼານເພິ່ນນີ້ແຫຼະ ບອກວ່າຂໍເລກບັນຊີທາງບ່າວພອນເນາະ ແລ້ວເພິ່ນກໍສົ່ງເງິນມາໃຫ້ເຈາະນ້ຳສ້າງບາດານເນາະ. ກໍເປັນຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້ານັ້ນເອງເນາະພີ່ນ້ອງ. ກໍມື້ນີ້ກໍລົດເຈາະນ້ຳສ້າງບາດານກໍກຳລັງເດີນທາງມາເນາະພີ່ນ້ອງ. ສ່ວນເອື້ອຍບຸນມີກໍຫັ້ນເດ ເພິ່ນຫຼົກຫຍ້າຢູ່ເນາະ ແລະ ເພິ່ນກໍຕຽມນ້ຳໄວ້ລຽບຮ້ອຍເນາະພີ່ນ້ອງ. ແລະ ກໍບ່ອນເພິ່ນຈະເຈາະນ້ຳສ້າງບາດານກໍຫັ້ນເດເນາະພີ່ນ້ອງ ບ່ອນເພິ່ນຫຼົກຫຍ້າແຫຼະ. ເຊິ່ງບ່າວພອນກໍບໍ່ຢາກໃຫ້ເພິ່ນເຈາະໄກເນາະ ຢາກໃຫ້ເຈາະໃກ້ໆເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ດຽວເຂົ້າໄປສອບຖາມທາງເອື້ອຍບຸນມີກັນເລີຍເນາະ. ໄປ. ສະບາຍດີເອື້ອຍບຸນມີ. ສະບາຍດີ. ປາໂທ້ເນາະ ມາບັດນີ້ກໍຖືວ່າເຫັນເຮືອນຕັ້ງເທີເລີຂຶ້ນລຽບຮ້ອຍເນາະ. ໂດຍ. ປູແປ້ນລຽບຮ້ອຍເນາະພີ່ນ້ອງ ຍັງແຕ່ໂຄງຫຼັງຄາເນາະ. ໂດຍ. ເປັນຈັ່ງໃດ ງາມບໍ່? ງາມ. ດີໃຈບໍ່? ດີໃຈ. ເຊິ່ງກະທາງເອື້ອຍບຸນມີກໍມີຂ່າວດີເນາະພີ່ນ້ອງ ກໍຄືມື້ນີ້ຫາ ໂດຍ ທາງຜູ້ເຈາະນ້ຳສ້າງບາດານນະ ກຳລັງເດີນທາງມາເຈາະເນາະ. ເຊິ່ງເພິ່ນກໍເຈາະບໍ່ໄດ້ໄກເດ້ພີ່ນ້ອງ ເຈາະໃກ້ໆນີ້ເລີຍເນາະ. ໂດຍ ເວລາເຮົາອິ້ວນ້ຳຈັ່ງສະດວກເນາະ. ໂດຍ. ເປັນຈັ່ງໃດເອື້ອຍບຸນມີ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ເມນູຫຍັງກິນ? ກິນຂຽດ. ໃຜໄປຫາຂຽດ? ອີຜົວ. ລູກສາວ? ເອີ. ລູກສາວອັນຄົນກົກຫັ້ນລະວ່າ? ໂດຍ. ຄົນສະຕິບໍ່ຄ່ອຍດີຫັ້ນແຫຼະເນາະ. ໂດຍ. ລູກທັງສອງຄົນນີ້ເພິ່ນກະສະຕິດີຢູ່ບໍ່ຊະເອື້ອຍ? ບໍ່ຈັກແລ້ວ. ບໍ່ຈັກຄືກັນ. ໂດຍ. ຕ້ອງລໍໃຫ້ເພິ່ນໃຫຍ່ກ່ອນເນາະ. ໂດຍ. ເອົາມືລົງບັດນີ້. ມື້ນີ້ທາງຊ່າງເພິ່ນບໍ່ໄດ້ມາເຮັດບໍ່? ເຂົາມາເຮັດແຕ່ເຊົ້ານີ້. ມາເຮັດແຄ່ໂຄງຮ່າງແຕ່ເຊົ້າ ແລ້ວກະເພິ່ນໄປເຮັດເຮືອນທາງໃໝ່ບໍ່? ແລ້ວກໍເຂົາໄປເຮັດເຮືອນເທົ່ານັ້ນນະ. ຫຼືວ່າເຫຼັກຕະປູບໍ່ພໍບໍ່ ຫຼືຈັ່ງໃດ? ເພິ່ນບໍ່ໄດ້ວ່າໃດໆບໍ່? ບໍ່. ຢ້ານເພິ່ນໄປເຮັດຕົວນັ້ນກ່ອນເນາະ. ໂດຍ. ເຮືອນຂອງເພິ່ນກະໃຫຍ່ກວ່າເຮືອນຫຼັງເກົ່າເພິ່ນໜ້ອຍດຽວເນາະພີ່ນ້ອງ ກະພໍຢູ່ແຫຼະ ສຳລັບສີ່ແມ່ລູກເນາະ. ໂດຍ. ຫັ້ນເດເນາະພີ່ນ້ອງ ກະໃຫຍ່ກວ່າເຮືອນຍາຍໄທຢູ່ ເຮືອນຍາຍໄທກະ ຫັ້ນເດເນາະພີ່ນ້ອງ ຍາຍໄທບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ເນາະ. ສ່ວນອັນນ່າເຮືອນເກົ່າຂອງຍາຍໄທເພິ່ນກໍຍັງບໍ່ໄດ້ມ້າງເດ້ພີ່ນ້ອງ ເພິ່ນກໍເອົາໄວ້ນອນຫຼິ້ນເຢັນເນາະ. ໂດຍ. ເຮືອນເກົ່າທາງເອື້ອຍບຸນມີກໍບໍ່ໄດ້ມ້າງຄືກັນເນາະ. ໂດຍ. ເອົາໄວ້ເຮັດຫຍັງຄັນບໍ່ມ້າງ? ເອົາໄວ້ກິນເຂົ້າກິນນ້ຳ. ແມ່ນແຫຼະ ມັນສະດວກເນາະ. ໂດຍ. ອ່ະ ມາເລາະເບິ່ງແຖວນີ້ກ່ອນເອື້ອຍ ຊິເຈາະບ່ອນຫຼົກຫຍ້ານີ້ບໍ່? ໂດຍ. ບໍ່ຕ້ອງເຈາະໄກເດີ. ໂດຍ. ເຈາະໃກ້ໆນີ້ແຫຼະ ນີ້ເຈາະບ່ອນນີ້ໂລດນີ້. ໂດຍ. ເຈົ້າມັກບ່ອນໃດລະເຈົ້າເຈາະບ່ອນນັ້ນໂລດ ນ້ຳນະມີຢູ່ແລ້ວເຂດແຖວນີ້ນະ. ໂດຍ. ເຮົາເຈາະບ່ອນນີ້ແລ້ວ ມັນໃກ້ເຮືອນ. ໃກ້ເຮືອນສະດວກ. ໂດຍ. ຂ້ອຍເຫັນອັນເຮືອນບາງຄົນນະ ເຈາະໄກໆ ໂປ້ ເຈາະອີ່ຫຍັງໄກແທ້ ບໍ່ເມື່ອຍຫາບວ່າບໍ່ ຈັ່ງວ່າຢູ່. ເມື່ອຍຫາບກະ ຂ້ອຍເຖິງບໍ່ມີລູກກະມັນບໍ່ທ່ຽງບໍ່ອັນນັ້ນນະ ເຮົາຊິເຈາະໃກ້ໆ. ດີແຫຼະເຈາະໃກ້ໆນະ ກັບອັນຄົນເຂດນອກນີ້ເພິ່ນມັກເຮັດຫ້ອງນ້ຳກະໄກໆ ມາພອນເວົ້າແລ້ວເວົ້າອີກນະພີ່ນ້ອງ. ໂດຍ. ສົມມຸດວ່າເຮືອນເພິ່ນຢູ່ນີ້ນີ້ ແດນເພິ່ນປານກົກເຊືອກນະ ເພິ່ນກໍໄປເຮັດຫ້ອງນ້ຳຢູ່ພຸ້ນ. ຊຶ່ງວ່າພອນກໍເຄີຍສອບຖາມເພິ່ນຢູ່ ເປັນຫຍັງເຈົ້າຄືເຈາະ ໝາຍເຖິງວ່າເຮັດຫ້ອງນ້ຳໄກແທ້? ເພິ່ນບອກວ່າຢ້ານມັນມີກິ່ນ ມັນໝິ່ນ ມັນສົກກະປົກ ເພິ່ນວ່າ. ໂດຍ. ເພິ່ນບໍ່ໄດ້ຄຳນຶງເຖິງເລື່ອງຄວາມສະດວກສະບາຍ ເວລາເຮົາແກ່ເຖົ້າເນາະ ເຮົາກໍຊິໄດ້ຍ່າງໄປ ຄືກາງຄ່ຳກາງຄືນກໍຕ້ອງຍ່າງໄຕ້ໄຟໄປປຸກໄປຫ້ອງນ້ຳ. ໂດຍ. ແຕ່ວ່າຄົນສະໄໝອັນ 30 ບວກໆນີ້ກະ ເພິ່ນກໍຈະປັບປ່ຽນໄດ້ພີ່ນ້ອງ. ສົມມຸດເຮືອນເພິ່ນຢູ່ນີ້ ເພິ່ນກໍຊິເຮັດຫ້ອງນ້ຳປະມານນີ້ ຢູ່ໃກ້ໆເລີຍ ຢູ່ລະຫວ່າງນີ້. ແລ້ວກໍຄົນລຸ້ນໃໝ່ອີກ ເ ເຮັດຫ້ອງນ້ຳຢູ່ໃນເຮືອນເລີຍ. ໂດຍ ຢູ່ໃນຫ້ອງນອນເລີຍ ແຮງສະດວກ. ມື້ຄືນນີ້ຝົນຕົກແຮງບໍ່? ຝົນຕົກແຮງ. ແຮງ ນ້ຳ ຂ້ອຍເຂົ້າມາຮູ້ສຶກວ່ານ້ຳເຕັມຖະໜົນຫົນທາງ. ເຕັມໝົດ ແຕ່ມື້ນີ້. ໂອ້ ມັນໄຫຼຕາດໆເລີຍ ແຕ່ຝົນ ໄຫຼຜ່ານເດີ່ນບ້ານໄປເລີຍເນາະ. ໂດຍ. ກໍຄືເວລາຝົນຕົກແຮງ ນ້ຳທາງນັ້ນມັນຊິເປັນເນີນເນາະພີ່ນ້ອງ ນ້ຳກໍຊິໄຫຼ. ມັນໄຫຼລົງພຸ້ນ. ໄຫຼ ກໍໄຫຼລົງພຸ້ນແຫຼະ ທົ່ງນາໄປພຸ້ນ. ເປັນໃດເຮືອນເຈົ້າບໍ່ໄດ້ປຽກເປ້ຍບໍ່ຊະ? ປຽກນັ້ນແລ້ວ. ປຽກ. ຍັງບໍ່ທັນໄດ້ ມຸງກໍຍັງບໍ່ທັນພໍ. ເອົາ ພີ່ນ້ອງເອີຍ ດຽວບ່າວພອນຕັດພາບໄປທີ່ນ້ຳສ້າງບາດານເກົ່າຂອງໝູ່ບ້ານກ່ອນເນາະ. ເພາະວ່າທາງບ່າວລາເພິ່ນຫາຊ່າງມາປະເມີນວ່າຊັ້ນຊະ ປະເມີນລາຄາ ຫຼືວ່າປະເມີນສ້ອມແປງນີ້ແຫຼະວ່າຊິໄດ້ຫຼືບໍ່ເນາະພີ່ນ້ອງ. ເພາະວ່າໃນຊຸມຊົນໝູ່ບ້ານນີ້ນະ ບໍ່ມີນ້ຳໃຊ້ກັນເນາະພີ່ນ້ອງ ບໍ່ມີນ້ຳໃຊ້ກັນ ປະມານ 20 ກວ່າຫຼັງຄາເຮືອນນີ້ແຫຼະເນາະ. ແລ້ວທີນີ້ພໍທາງຍາຍໄທເພິ່ນມີນ້ຳສ້າງບາດານເນາະພີ່ນ້ອງຫັ້ນເດ ແລ້ວກະຊຸມຊົນທີ່ນີ້ກະຂໍໃຊ້ນຳເພິ່ນເນາະພີ່ນ້ອງ ປະມານຫົກ ເຈັດ ແປດຫຼັງຄາເຮືອນພຸ້ນແຫຼະເນາະ. ເພາະວ່າເພິ່ນກະບໍ່ມີເນາະພີ່ນ້ອງ ກະຕ້ອງປັນກັນໃຊ້ເນາະ. ນີ້ເດ ນ້ຳສ້າງຂອງຍາຍໄທກະ ພີ່ນ້ອງ. ແລະທີ່ນີ້ແຫຼະ ອັນນັ້ນກະເປັນບໍ່ຂອງໂຄງການເນາະ ບໍ່ຂອງໂຄງການສະໄໝກ່ອນ. ແລະທີ່ນີ້ແຫຼະ ໃຫ້ຊ່າງມາເບິ່ງວ່າຊິແປງລາຄາເທົ່າໃດເນາະພີ່ນ້ອງ. ເຊິ່ງກະຢາກໃຫ້ທາງໝູ່ບ້ານເພິ່ນນີ້ມີນ້ຳໃຊ້ຊ່ອຍກັນຫັ້ນແຫຼະ ຫັ້ນເດເນາະ. ສະບາຍດີ. ກໍຄື ເປັນອັນນ້ຳບາດານ ຂອງ ນ້ຳບາດານສະໄໝກ່ອນເນາະ. ສະໄໝ ໝູ່ບ້ານບ່າວພອນກໍມີແລ້ວແບບນີ້. ຂອງໂຄງການ ພ.ສ. ເທົ່າໃດນີ້ເພິ່ນສ້າງ ປີເທົ່າໃດນີ້? ຕະກີ້ກໍພາກັນອາບເບິດບ້ານແຫຼະແບບນີ້ນະ. 2013 ເນາະ 2013. ແຕ່ວ່າທໍ່ນີ້ດຶງຂຶ້ນເບິດແລ້ວນີ້ເນາະ. ແມ່ນຢູ່ເນາະ ແຕ່ມັນເພຍ້ອນຫຍັງ ໃຊ້ສ້າງປະເມີນເບິ່ງເນາະ. ແລ້ວສ້າງໃນເຮືອນຫຼັງນັ້ນເບິ່ງ. ຜົວຈະຢູ່ບໍ່? ຜົວຈະຢູ່ບໍ່? ຜົວຜູ້ໃດນະ? ປູກເຮືອນໃກ້ໆ. ເປັນໃດ? ແລ້ວຊິໃຫ້ເຂົາຖອດນັອດຕົວນີ້ອອກແລ້ວຄັບ ແລ້ວກໍຊິໃສ່ຫົວເກົ່ານີ້ ໃຫ້ເຂົາໝູນໃສ່ຕົວນີ້. ນະ ເອົາທໍ່ຕົວນັ້ນຫາມາໝູນໃສ່ຕົວນີ້ ເອົາທໍ່ຕົວນັ້ນລົງໃສ່ຫົວເກົ່າເອົາ. ມັນດີເນາະ. ຫົວເຫຼັກດີເດ້ ຫົວເຫຼັກດີເລີຍ. ນີ້ພີ່ນ້ອງ ວິທີການພິສູດ ມີນ້ຳເນາະ. ເຂົາຖິ້ມໄມ້ລົງໄປ. ຮະ? ບໍ່ໄມ້ກໍທໍ່ວ່າ ທໍ່ເກົ່າມາຫັ້ນແຫຼະ. ແມ່ນ ເຮົາຊິເຮັດຈັ່ງໃດວະ ຖ້າມີນ້ຳຕຸ່ມໂລດນີ້. ຄືມັນຈະຄືໄມ້ອັນນີ້. ໃຊ່ ໂອ້ ໄມ້ ໄມ້ຫວາ ໄມ້ນະ ເດັກນ້ອຍຫັ້ນແຫຼະ. ໄມ້ກໍທໍ່ ຄັນເອົາຂຶ້ນໄດ້ນະ ລົງໄດ້ ເຂົາຂຶ້ນບໍ່ໄດ້ກໍມັນກໍບໍ່ໄດ້. ແມ່ນ ແມ່ນ ໄຟກໍບໍ່ຮຸ່ງ ໄຟກໍບໍ່ຮຸ່ງ. ຄືໄດ້ວ່າ ບໍ່ ໂອ້ ນີ້ ບໍ່ເຫັນ ໃຫ້ເຈົ້າມາລອງແປງເບິ່ງບໍ່? ບໍ່ເຫັນ ບໍ່ເຫັນ. ອັນນີ້ຄືໝູ່ບ້ານເພິ່ນເນາະພີ່ນ້ອງ. ບໍ່ໄດ້ຄ່ອຍມີໃຜມີນ້ຳບາດານເດ້. ພີ່ນ້ອງເອີຍ ຖ້າເກີດວ່າແປງຕົວນີ້ກະຊິໃຫ້ທາງອັນຊາວບ້ານນັ້ນແຫຼະເບິ່ງຊ່ວຍກັນພີ່ນ້ອງເອີຍ ບາດນີ້ນະເນາະ. ແຕ່ບໍ່ຮູ້ວ່າເພແຕ່ເຫິງແລ້ວບໍ່ເນາະ ພັງແຕ່ເຫິງແລ້ວບໍ່? ແມ່ນ ແຕ່ບໍ່ຮູ້ວ່າເພແຕ່ເຫິງປານໃດແລ້ວ. ດຽວເຮົາຊິຖາມມັນທາງ ບໍ່ມີກ້ອງເນາະ ກ້ອງແບບສາຍປ້ອນລົງໄປຄືຊິດີ. ຊ່າງ ເຮົາສົງໄສໄມ້ຢູ່ນີ້ ຄັນໄມ້ມັນຊິຂຶ້ນໄດ້ບໍ່ນະ? 4-5 ປີແລ້ວເນາະ. ເດັກນ້ອຍປ້ອນ ຖິ້ມໄມ້ລົງບໍ່ນີ້ນະ? ເຂົາມີຄົນຖິ້ມໄມ້ລົງໄປບໍ່? ຈັກແລ້ວເດັກນ້ອຍ. ໄມ້ຊິມັນແປງບໍ່ໄດ້ ຄັນມີໄມ້ຢູ່ນີ້ຫັ້ນນະ. ແຕ່ວ່າເຈາະໄດ້ບໍ່? ເຈາະລວມລົງໄປ ບໍ່ ບໍ່ໄດ້ ບໍ່ມີເນາະ. ບໍ່ໄດ້ ແຕ່ວ່າມັນ ນີ້ມັນເປັນອັນບໍ່ນ້ຳເລີຍໄດ໋ນີ້ ອ່າງນ້ຳໃຫຍ່ເລີຍ ອ່າງນ້ຳໃຫຍ່ແລ້ວ ແຕ່ວ່າຖິ້ມລົງໄປກໍປ້ອມຢູ່ ເຫັນນ້ຳຢູ່. ສ້າງໂຄງການຕົວນີ້ ແຮງເດ້ນ້ຳອັນນີ້ນະ. ເນາະ ທໍ່ດຶງຂຶ້ນເບິດແລ້ວບໍ່? ທໍ່ຕົກ ເຂົາເອົາຂຶ້ນໝົດແລ້ວ ເຂົາໄປພຸ້ນລະ. ເດັກນ້ອຍເຂົາຖິ້ມໄມ້ລົງແລ້ວ ຈັກນະ ນີ້ໄມ້ນີ້ຂ້ອຍເຫັນ ນະ ໄມ້ເຫື່ອເຕັມໆ ສາລະພັດແຫຼະ ແມ່ນສາລະພັດ ມັນຊິເອົາທໍ່ລົງບໍ່ໄດ້ 5 ປີແລ້ວ ບ້ານປ້າພອນກໍຈົນຕັນ. ເອົາ ເສຍເທື່ອລະບາດນີ້ເນາະ ເດັກນ້ອຍເຂົາຖິ້ມໄມ້ແລ້ວ. ເຈົ້າຄິດວ່າມີຄວາມສາມາດແປງຢູ່ບໍ່ ຊ່າງ? ຈັກວ່າ ເນາະ ລອງບໍ່? ລອງເອົາທໍ່ມາຍັດໃສ່ບໍ່? ທໍ່ບໍ່ໄດ້ ທໍ່ກໍບໍ່ມີວ່າ. ຮະ? ບໍ່ມີທໍ່ເດ້ນີ້ ບໍ່ມີທໍ່. ບໍ່ ເຈົ້າຊິລອງແປງບໍ່ ຫຼືວ່າແນວໃດ? ມີແຕ່ເອົາໄມ້ອັນໃນແຫຍ່ເບິ່ງເນາະ. ລອງມາແປງເບິ່ງກໍໄດ້ເນາະ. ໂອ້ຍ ແຫຍ່ບໍ່ທົ່ງດອກ. ບໍ່ ມັນບໍ່ເລິກປານໃດນີ້ນະ. ເຮົາຢາກຮູ້ວ່າມັນເປັນໄມ້ຫຼືເປັນທໍ່ນີ້. ພີ່ນ້ອງເອີຍ ບໍ່ເລິກປານໃດ ແຕ່ຊິໃຫ້ເພິ່ນປະເມີນມາ ຖ້າເພິ່ນແປງກໍໄດ້ພີ່ນ້ອງເອີຍ. ແຕ່ວ່າລະ ບໍ່ລະກະບໍ່ມີງົບດອກພີ່ນ້ອງເອີຍເນາະ ແຕ່ຊິປະເມີນເບິ່ງເນາະ ເພື່ອຜູ້ທີ່ ອັນນ່າ ສັດທາເນາະ ອັນສ້າງເນາະ ອັນນ່າ ເອົາບຸນເອົາທານພີ່ນ້ອງ ຊ່ວຍເຫຼືອຊາວບ້ານໃນເຂດຊົນນະບົດທີ່ວ່າຍາກໄຮ້ພີ່ນ້ອງເອີຍເນາະ. ອັນນີ້ກໍຕິດເຮືອນແມ່ເຖົ້າໄທ ເກີດວ່າສ້ອມຕົວນີ້ເພິ່ນກະຊິບໍ່ໄດ້ໄປໃຊ້ເຮືອນແມ່ເຖົ້າໄທເນາະ. ແມ່ນ ປົກກະຕິວ່າເຮືອນ ອັນນ່າ ແຖວເຂດນີ້ໄປໃຊ້ເຮືອນແມ່ເຖົ້າໄທເບິດເນາະ. ແມ່ນ ມີຫຼາຍສິບຫຼັງຄາເຮືອນພຸ້ນເນາະ ໄປໃຊ້ບ່ອນດຽວພີ່ນ້ອງເອີຍ. ອັນນີ້ມັນເປັນ ປົກກະຕິກະ ຖ້າເຮົາສ້ອມແຕ່ແລກມັນກໍໂອເຄຢູ່ ມາຖ້າເຮົາປ່ອຍມັນຫຼາຍພາດຫຼາຍປີພີ່ນ້ອງເອີຍ. ແມ່ນ ຍາກໆແດ່ເນາະ. ຄືຂໍຖາມແດ່ເນາະ ອັນນີ້ຢາກຖາມໜ້ອຍໜຶ່ງເນາະ ຄືວ່າ ອັນນ່າ ເວລາມັນເພມາແບບຊີ້ນີ້ ຊາວບ້ານກະບໍ່ມີເງິນມີຄຳ ແລ້ວນິ່ງໃສ່ກັນນີ້ບໍ່? ແມ່ນ ເນາະ ແນວນັ້ນລະ. ໂອ້ ເຈົ້າຜູ້ນັ້ນເຮັດ ຜູ້ນີ້ເຮັດ ແລ້ວກໍເລີຍປ່ອຍເປັນຂອງກາງໄປເລີຍ ຢາກຕາຍກໍຕາຍໄປ. ແມ່ນ ແນວນັ້ນລະ. ນີ້ພີ່ນ້ອງ ຄືວ່າຖ້າເຈົ້າມາສ້ອມກໍເຂົາກໍມາໃຊ້ນຳເຈົ້າຊີ້ເນາະ. ຈັກແລ້ວ ບໍ່ ສົມມຸດຫັ້ນນາ ຄືເຈົ້າຢູ່ເຮືອນໃກ້ນີ້ ເຂົາສ້ອມແລ້ວ ເຂົາກໍມາໃຊ້ແລ້ວ ຂອງລວມເນາະ. ແມ່ນ ບັດວ່າເງິນບັດເກັບບໍ່ໄດ້ແບບຊີ້ເນາະ. ເກັບບໍ່ໄດ້ ກໍເກີດບັນຫາເນາະພີ່ນ້ອງ ເພາະບໍ່ມີໃຜຢາກສ້ອມເນາະ. ແບບ ຫຼືວ່າແນວໃດ? ເຂົາມີເງິນມີຄຳແລ້ວເຂົາບໍ່ສ້ອມແລ້ວເຂົາ. ແຕ່ກີ້ ເອົາເຂົ້າໄປຄືນ ມັນສ້ອມບໍ່ໄດ້ແລ້ວເນາະ. ແມ່ນໆ ໂອເຄ ພີ່ນ້ອງເອີຍ ຖິ້ມໄມ້ຖິ້ມຫຍັງລົງ. ເວລາກະຊິເຊີນອັນທາງຊ່າງໄປເຮືອນອ້າຍໝື່ນຕໍ່ເດີ. ໂດຍໆ ໄປເບິ່ງທໍ່ຕົວນັ້ນ ດຽວຂ້ອຍຊິແນະນຳໃຫ້ເຈົ້າເນາະ. ໄປຕິດຕາມຢູ່ເຮືອນອ້າຍໝື່ນຕໍ່ພີ່ນ້ອງເອີຍ ໄປ. ເອົາ ພີ່ນ້ອງເອີຍ ຕັດພາບມາທີ່ທາງເອື້ອຍບຸນມີອີກຄັ້ງເນາະ. ບາງຢ່າງນີ້ພາໄປເບິ່ງນຳຊ່າງໂຄງການເນາະພີ່ນ້ອງ. ກໍຄືທາງຊ່າງເພິ່ນບອກວ່າແປງບໍ່ໄດ້ເນາະ ເພາະວ່າ ອັນນ່າ ເດັກນ້ອຍຖິ້ມໄມ້ຖິ້ມຫຍັງລົງໄປເຕັມທໍ່ແລ້ວເນາະ. ໂອ້ຍ ອັນເດ້ນະພີ່ນ້ອງ ລູກສາວທາງ ອັນນ່າ ເອື້ອຍບຸນມີ. ສະບາຍດີນ້ອງ. ສະບາຍ. ຜູ້ນີ້ບໍ່ ອັນຄົນສະຕິບໍ່ຄ່ອຍດີນະ? ໂດຍ ຈັກປີແລ້ວ 13 ບໍ່? ໂດຍ. ເພິ່ນກໍຕັກນ້ຳຕັກໃນຊ່ອຍພໍ່ແມ່ ຊ່ອຍແມ່ຢູ່ບໍ່? ໂດຍ. ພໍໄດ້ຢູ່ເນາະ. ໂດຍ. ແຕ່ຜູ້ນີ້ກໍເປັນຄົນທີສອງບໍ່? ຜູ້ນີ້ຄົນທີສາມ ທີສອງພຸ້ນ ມັນໄປຫຼິ້ນແລ້ວ. ອັນນີ້ລູກຄົນທີສອງ ຄົນລູກຫຼ້າເນາະ. ໂດຍ. ສະຫຼຸບແລ້ວກໍຄືການເຈາະນ້ຳສ້າງບາດານທາງເອື້ອຍບຸນມີນີ້ ເອົາເປັນມື້ອື່ນນະພີ່ນ້ອງ. ໂດຍ. ມື້ອື່ນ ເພາະວ່າມື້ນີ້ນະ ທາງຜູ້ເຈາະເພິ່ນໄປເຈາະຢູ່ພຸ້ນນະພີ່ນ້ອງ. ເຈາະໃຫ້ໝູ່ບ້ານນັ້ນ ຢູ່ທົ່ງໄຮ່ທົ່ງນາເນາະ. ໂດຍ. ເຊິ່ງກະແປງບໍ່ໄດ້ນະພີ່ນ້ອງ ເພາະວ່າເດັກນ້ອຍແບບຖິ້ມນ້ຳຖິ້ມຫຍັງໄປນະ 4-5 ປີແລ້ວ ນ້ຳສ້າງອັນໂຄງການຕົວນັ້ນເພເນາະ. ຖືວ່າເຫິງແລ້ວເນາະພີ່ນ້ອງ 4-5 ປີເຫິງແລ້ວໄດ໋. ຖ້າແມ່ນວ່າ ກໍມັນເພນະ ດຶງທໍ່ຂຶ້ນແລ້ວເອົາຫຍັງປິດດີໆນະ ຍັງໃຊ້ໄດ້ເນາະພີ່ນ້ອງ. ໜ້າເສຍດາຍ ໝູ່ບ້ານນີ້ 20 ກວ່າຫຼັງຄາເຮືອນເນາະພີ່ນ້ອງ. ນີ້ແຫຼະ ເປັນປະມານນີ້ແຫຼະ ແລ້ວກໍບໍ່ໄດ້ມີນ້ຳກັນໃຊ້ກັນເນາະ. ຖ້າເປັນໄປໄດ້ແບບ ຖ້າໂຄງການມາຊ່ອຍເນາະພີ່ນ້ອງ ເຮັດເປັນແທັງນ້ຳ ແລ້ວກໍໃສ່ໄຟໂຊລາເຊວໃຫ້ຊາວບ້ານໃຊ້ກັນນີ້ ອຸດົມສົມບູນ. ແຕ່ກະນີ້ແຫຼະ ຂາດຕົງນີ້. ບ່ອນນັ້ນບໍ່ ຊິເຈາະນ້ຳນະ? ໂດຍ. ໄດ້ບ່ອນດີຢູ່ ໃກ້ໆເລີຍເນາະ. ໂດຍ. ມື້ນັ້ນຝົນຕົກປຽກເບິດເນາະ. ໂດຍ. ເພາະວ່າເພິ່ນບໍ່ມີບ່ອນຫຼົບ. ມັນບໍ່ມີ. ເຈົ້າຊິເອົາຫຍັງຫຼົບ ສົມມຸດວ່າ? ວ່າຊິໄປຂໍແລ້ວ ຕາມບ້ານຕາມເມືອງນີ້ແລ້ວ. ສັງກະສີກວບໄດ້ປົກກະຕິ. ສັງກະສີ ທີ່ຈິງບ່ອນນີ້ນະ ມັນຕ້ອງເຮັດ ຖ້າມຸງຫຍ້ານະ ເຂົາຈະບໍ່ໄດ້ໃສ່ສັງກະສີ ເຂົາຈະ ຕົວໜຶ່ງຈະເຈີດຂຶ້ນໄປ ຕົວໜຶ່ງຈະງົບເຂົ້າມານະພີ່ນ້ອງ ແບບກະເທີບຫັ້ນເດ້ ມັນຈະເປັນຈັ່ງຊັ້ນ. ໂດຍ ນຶກອອກບໍ່? ປ້າພອນເຫັນພໍ່ເຮັດແບບນີ້ເນາະພີ່ນ້ອງ. ໂດຍ. ສົມມຸດວ່າເຮືອນມຸງຫຍ້າວ່າຊີ້ເນາະ ຫຼືວ່າຖຽງນາມຸງຫຍ້າຊີ້ ເພິ່ນຈະເຮັດຕົວນີ້ເຈີດຂຶ້ນໄປແບບຊີ້ ໂດຍ ເຈີດຂຶ້ນໄປລະມຸງຮອດພີ້ ແລ້ວຕົວນີ້ກໍຫຍັບເຂົ້າມາ ກໍບໍ່ມີຫົວໃດ ບໍ່ໄດ້ໃສ່ອັນຫຼົບ ແບບມັນເຮັດເປັນຈັ່ງຊັ້ນນະ. ອັນນີ້ນະ ເຮືອນເອື້ອຍ ຫຼືເຮືອນອ້າຍ? ເຮືອນອ້າຍ. ເຮືອນອ້າຍ. ອ້າຍຂ້ອຍ ເວັດມັນກໍຂ້ອຍນີ້ແຫຼະ ຂ້ອຍນີ້ແຫຼະ ລູກຫຼານ. ໄປ ພາໄປເບິ່ງເຮືອນຫຼັງນັ້ນແດ່ ລາວກໍບໍ່ໄດ້ມີເນາະ. ວ່າ ລາວກໍກຳລັງລວບລວມໄມ້ພີ່ນ້ອງເອີຍ ໃນເຮືອນລາວ. ມື້ນັ້ນພໍ່ກໍໄດ້ໄປສອບຖາມຢູ່. ຮົ່ວຢູ່ບໍ່ສະເຮືອນລາວ? ຮົ່ວ. ຮົ່ວຄືກັນ. ໂດຍ. ໂອ້ ແຕ່ວ່າຈອມນີ້ລະເອົາຫຍັງປິດໄວ້? ເອົ້າ ຈອມມັນນີ້ມັນກໍຮົ່ວແລ້ວວະ ເອົາອີກ ກັນຊິຮົ່ວບໍ່? ມັນເຫິງແລ້ວ ມັນຮົ່ວ. ປົກກະຕິຕ້ອງເຮັດເຈີຍຂຶ້ນມາແບບຊີ້ ຖ້າວ່າບໍ່ໃສ່ສັງກະສີຫຼົບ. ໂດຍ. ອັນນີ້ເຮືອນອ້າຍຂອງເພິ່ນ. ສະບາຍດີ. ສະບາຍດີ. ກິນເຂົ້າມາ. ກິນເຂົ້າບໍ່? ໄດ້ຫຍັງກິນ? ແກງຂຽດ. ອໍ ແກງຂຽດເນາະ. ກ່າຍບັນໄດຂຶ້ນ ກ່າຍບັນໄດໄວ້ ຢ້ານອັນໄກ່ຂຶ້ນ. ໂດຍ. ຮົ່ວຢູ່ບໍ່ເຮືອນເຈົ້າທາງເທິງຫຼັງຄານະ? ຮົ່ວລະ. ບໍ່ມີບ່ອນຢູ່. ປຽກເປຍເບິດເນາະ. ໂດຍ. ແຕ່ຈັກ ບໍ່ແມ່ນ 2 ປີແລ້ວບໍ່ ຈັກປີໜຶ່ງບໍ່ ເຟືອງນີ້? 2 ປີ 3 ປີນີ້ແລ້ວ. ດອກເບິດເນາະ. ໂດຍ. ເຮືອນທາງເພິ່ນກະ ເພິ່ນກຳລັງເກັບໄມ້ນີ້ເດ້ພີ່ນ້ອງ ເດ້ເນາະ. ໂດຍ. ຈັກປີໄດ້ລະເພິ່ນຈະໄດ້ຍໍ? ຈະຫຼາຍປີພໍສົມຄວນ. ບໍ່ມີເງິນບໍ່ມີທອງ ກະເກັບເອົາໄວ້ໃນນີ້ແລ້ວ. ເກັບໄວ້ເລື້ອຍໆ ຈົນວ່າພໍເດ້. ໂດຍ. ຈາກທີ່ປ້າພອນເຫັນນະ ບາງຄົນກໍ 10 ກວ່າປີຈະໄດ້ຍໍຂຶ້ນ. ໂດຍ. ເກັບເທື່ອລະເສັ້ນສອງເສັ້ນ ໄມ້ເພື່ອຈະນະ. ມື້ວັນກ່ອນກໍເປັນງານດອງລູກສາວຂອງເພິ່ນບໍ່? ໂດຍ. ນັ້ນແຫຼະ ເຮືອນຫຼັງນີ້ແຫຼະ ເຮືອນເຈົ້າສາວເນາະພີ່ນ້ອງ. ໂດຍ. ເຮືອນອ້າຍ ອັນນັ້ນກໍເຮືອນເຈົ້າເນາະ. ແລ້ວກໍໄດ້ກະທ່ອມຫຼັງໃໝ່. ໄປ ນ້ຳກັບໃຜຊ່ອຍນີ້ ຄືວ່າໄດ້ຫຼາຍແທ້? ເຮືອນຜູ້ນັ້ນ ເຮືອນຜູ້ນັ້ນ ເຮືອນຜູ້ນັ້ນຊ່ອຍ. ເຕັມທຸກກະພຸຍບໍ່? ຄູແລ້ວນະ. ເຕັມໝົດເນາະ. ໂດຍ. ມື້ອື່ນກໍເລີ່ມເຈາະແຕ່ເຊົ້າ. ໂດຍ. ດີໃຈນຳຫຼາຍໆ. ນີ້ແຫຼະເນາະພີ່ນ້ອງ ກໍຄືເພິ່ນໝາຍໄວ້ແຫຼະ ບ່ອນນີ້ແຫຼະ. ໂດຍ. ໃກ້ຄັກອີ່ຫຼີ. ຍາຍໄທຍັງຢາກໄກແດ່ນະ ຍາຍໄທ. ອັນນີ້ພໍດີເລີຍ. ດີເລີຍ. ສົມມຸດວ່າເຮືອນແລ້ວນີ້ ເກາະກະເທີບອອກມານີ້ ພໍດີຂ້າງຫຼັງຄາອັນນ້ຳບາດານເລີຍ. ງ່າຍໆ ອາບນົງອາບນ້ຳ. ໂດຍ. ເອົ້າ ເອື້ອຍບຸນມີ ສຳລັບຄລິບນີ້ຂ້ອຍຊິຂໍຕົວລ່ຳລາເດີ. ໂດຍ. ມື້ໜ້າມື້ໃນກໍຊິໄດ້ແວະມາຫາ ໂດຍ ເຈົ້າໃໝ່ເດີ. ໂດຍ. ໄປກ່ອນ ສະບາຍດີ.